ທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ກ ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູອີກແລ້ວ. ມື້ນີ້ສາວຄູພາພວກຫຼານມາຮຽນວິຊາ ພວກຫຼານຈື່ບໍ່ວ່າຊົ່ວໂມງແລ້ວນີ້ ພວກຫຼານຮຽນວິຊາພາສາລາວນັ້ນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 2. ມື້ນີ້ສາວຄູຈະນຳພາພວກຫຼານມາຮຽນບົດ 3 ຫົວບົດ ການຮັກສາ. ບາດນີ້ເຮົາມາເບິ່ງວ່າ ໃນການອະນາໄມນີ້ ພວກຫຼານຮູ້ບໍ່ວ່າຕ້ອງຮັກສາອັນໃດແດ່? ບົດເນາະ, ເຮົາຕ້ອງເບິ່ງຕົນເອງກ່ອນເນາະ ວ່າຕົນເອງນັ້ນສະອາດແລ້ວຫຼືບໍ່. ຈາກນັ້ນເຮົາກໍໄປເບິ່ງວ່າຕາມເຮືອນຊານບ້ານຊ່ອງຂອງພວກຫຼານເດ ໄດ້ປັດໄດ້ກວາດແລ້ວຫຼືບໍ່? ບ່ອນຢູ່ບ່ອນນອນ ເວລາຕື່ນນອນ ເຮົາຕ້ອງເຮັດແນວໃດ? ເຮົາຕ້ອງໄດ້ມ້ຽນ ໄດ້ມັດ ຫຼືວ່າພັບໃຫ້ເປັນລະບຽບແມ່ນບໍ່? ພື້ນຫ້ອງນອນເດ ເປັນແນວໃດ? ພື້ນຫ້ອງນອນຂອງຕົນເອງກໍຕ້ອງໄດ້ກວາດ ຫຼືວ່າຕ້ອງໄດ້ຂູດຕະຫຼອດເວລາ ເພື່ອບໍ່ໃຫ້ພື້ນຫ້ອງຂອງເຮົານັ້ນເປື້ອນເປິເນາະ. ແລະ ເດີ່ນບ້ານ ຫຼືວ່າໜ້າບ້ານ ຫຼືວ່າຕາມເຮືອນຕາມຊານຕ່າງໆ ກໍໝັ່ນກວາດໝັ່ນເຊັດ ຫຼືວ່າໝັ່ນຖູເນາະ ເພື່ອບໍ່ໃຫ້ມີຂີ້ເຫຍື້ອ ເປັນແນວໃດ? ເພື່ອບໍ່ໃຫ້ມີຂີ້ເຫຍື້ອເປັນກອງ ຫຼືວ່າບໍ່ໃຫ້ມີຂີ້ເຫຍື້ອຊະຊາຍເນາະ ຫຼືວ່າເນົ່າເໝັນ ຈະເຮັດໃຫ້ຫຍັງ? ໃຫ້ຍຸງລາຍນັ້ນມາອາໄສຢູ່ ຫຼືວ່າຕາມກະໂປະກະປ໋ອງ ແມ່ນໃຫ້ມ້ຽນມັດໃຫ້ເປັນລະບົບລະບຽບ ເພື່ອບໍ່ໃຫ້ມີນ້ຳມາຫຍັງ? ມາຂັງຢູ່ເນາະ ເພື່ອບໍ່ໃຫ້ມີຍຸງມາເກີດຢູ່ໃນນ້ຳແມ່ນບໍ່? ຫຼືວ່າມາອາໄສຢູ່ຕາມເຮືອນ ຫຼືວ່າຕາມບ່ອນນອນຂອງພວກເຮົາເນາະ. ແລະ ນ້ອງນັກຮຽນກໍເຊັ່ນດຽວກັນ ເວລາຢູ່ໂຮງຮຽນເດ ເຮົາຊິເຮັດຈັ່ງໃດ? ເອົ້າ ເວລາເຮົາຢູ່ໂຮງຮຽນ ເຮົາຊິເຮັດແນວໃດ ຮູ້ບໍ່? ເວລາຢູ່ໂຮງຮຽນນັ້ນ ເຮົາກໍຕ້ອງໄດ້ອະນາໄມໂຮງຮຽນແມ່ນບໍ່? ແລະ ຫຼືວ່າຢູ່ຕາມພື້ນຫ້ອງ ຫຼືວ່າຢູ່ຫ້ອງຮຽນ ເຮົາກໍຈະບໍ່ຖິ້ມຂີ້ເຫຍື້ອ ຫຼືວ່າສິ່ງເສດເຫຼືອນັ້ນລົງພື້ນຊະຊາຍ. ຖ້າຫ້ອງຮຽນນັ້ນຮົກ ກໍຈະເຮັດໃຫ້ຍຸງລາຍນັ້ນມາຫຍັງ ພວກຫຼານຮູ້ບໍ່? ມາອາໄສຢູ່ແມ່ນບໍ່? ເຊັ່ນດຽວກັນແມ່ນບໍ່? ຫຼືວ່າຈະເປັນເຄື່ອງນຸ່ງຫົ່ມຂອງພວກຫຼານ ເວລາເຮົານຸ່ງແລ້ວ ເຮົາກໍຕ້ອງໄດ້ຊັກຕາກໃຫ້ມັນແຫ້ງແມ່ນບໍ່? ເພື່ອບໍ່ໃຫ້ມີເຊື້ອພະຍາດນັ້ນມາຕິດຢູ່. ອັນນີ້ແມ່ນການຫຍັງ? ການຮັກສາອະນາໄມທີ່ສາວຄູໄດ້ເລົ່າສູ່ພວກຫຼານຟັງແບບໂດຍຫຍໍ້ເນາະ. ຕໍ່ໄປສາວຄູຈະໄດ້ນຳພາພວກຫຼານໄປອ່ານເບິ່ງເນື້ອໃນບົດຮຽນ ໃຫ້ພວກຫຼານຕິດຕາມ ແລະ ຮູ້ໄປຕາມສາວຄູເລີຍເດີ. ເຮົາມາເບິ່ງເນື້ອໃນບົດຮຽນກັນເລີຍ ພວກຫຼານເຫັນບໍ່? ມາເບິ່ງເລີຍເນາະ. ມື້ໜຶ່ງໃນຊົ່ວໂມງຮຽນ ເລົ່າເລື່ອງການຮັກສາອະນາໄມ ນາຍຄູໄດ້ສົນທະນາ ແລະ ຖາມນັກຮຽນກ່ຽວກັບການຮັກສາອະນາໄມ. ນາຍຄູຖາມນັກຮຽນວ່າ ການຮັກສາອະນາໄມ ເຮົາຕ້ອງຮັກສາອະນາໄມບ່ອນໃດແດ່? ທ້າວວັນທອງຍົກມືຂໍອະນຸຍາດແລ້ວຕອບວ່າ ການຮັກສາອະນາໄມເລີ່ມຈາກທຳຄວາມສະອາດຮ່າງກາຍຕົນເອງ, ເຄື່ອງນຸ່ງຫົ່ມ, ອາຫານການກິນ, ທີ່ພັກອາໄສ, ພ້ອມທັງບໍ່ເຮັດໃຫ້ສະຖານທີ່ສາທາລະນະອື່ນໆເປິເປື້ອນອີກດ້ວຍ. ນາຍຄູຖາມວ່າ ພວກເຈົ້າເປັນນັກຮຽນ ຕ້ອງຊ່ວຍກັນປັດກວາດ ພື້ນຫ້ອງຮຽນແນວໃດ? ນາງຈັນທາຕອບວ່າ ພວກຂ້ານ້ອຍຕ້ອງຊ່ວຍກັນປັດກວາດພື້ນຫ້ອງ, ເພດານ, ເຊັດຖູໂຕະຕັ່ງ ແລະ ກະດານດຳ, ບໍ່ຖິ້ມເຈ້ຍຜົງຢາງ, ໃບຕອງໃສ່ຫ້ອງ ແລະ ເດີ່ນໂຮງຮຽນຊະຊາຍ. ນາຍຄູຖາມຕື່ມອີກວ່າ ເວລາຢູ່ເຮືອນ ພວກເຈົ້າໄດ້ຊ່ວຍພໍ່ແມ່ເຮັດອະນາໄມແນວໃດ? ເປີດໄປໜ້າທີ 2 ເລີຍເດີ. ນາງແສງຈັນຕອບວ່າ ເວລາຢູ່ເຮືອນ ພວກຂ້ານ້ອຍຊ່ວຍພໍ່ແມ່ມ້ຽນມັດເຄື່ອງໃຫ້ເປັນລະບຽບເຮືອນ ແລະ ກວາດເດີ່ນບ້ານໃຫ້ສະອາດຢູ່ສະເໝີ. ນາຍຄູສະຫຼຸບວ່າ ພວກເຈົ້າຮູ້ຈັກຮັກສາອະນາໄມຮ່າງກາຍ, ເຄື່ອງນຸ່ງຫົ່ມ, ຫ້ອງຮຽນ ແລະ ເຮືອນຊານໃຫ້ສະອາດຢູ່ສະເໝີ, ຈຶ່ງເຮັດໃຫ້ສຸຂະພາບແຂງແຮງ, ປາສະຈາກໂລກໄພຕ່າງໆ. ສຳລັບເນື້ອໃນບົດຮຽນເຮົາ ສາວຄູກໍໄດ້ນຳພາພວກຫຼານອ່ານໄປເບິດແລ້ວເນາະ. ຕໍ່ໄປເຮົາມາຕໍ່ອະທິບາຍສັບກັນເລີຍ. ອະທິບາຍສັບ ສາທາລະນະລັດ ໝາຍເຖິງ ທົ່ວໄປ, ບໍ່ຈຳກັດ. ປາສະຈາກ ໝາຍເຖິງ ຂາດຈາກ, ຫຼີກເວັ້ນ. ໂລກໄພ ໝາຍເຖິງ ຄວາມເຈັບໄຂ້ໄດ້ປ່ວຍ. ສຳລັບອະທິບາຍສັບກໍເບິດພຽງເທົ່ານີ້ເນາະ. ຕໍ່ໄປເຮົາມາຕໍ່ຄຳຖາມທ້າຍບົດກັນເລີຍ. ຄຳຖາມທ້າຍບົດຂໍ້ທີ 1 ທ້າວວັນທອງ ທ້າວວັນທອງຕອບຄູວ່າແນວໃດ? ໃຫ້ພວກຫຼານຕອບມາເດີ. ໃຫ້ພວກຫຼານໄປຄົ້ນຄວ້າເບິ່ງເນື້ອໃນບົດຮຽນທີ່ສາວຄູພາພວກຫຼານອ່ານມານັ້ນ ແລ້ວໃຫ້ພວກຫຼານຕອບໃສ່ເລີຍເນາະ. ຂໍ້ທີ 2 ນາງຈັນທາຕອບຄູວ່າແນວໃດ? ຕໍ່ໄປຂໍ້ທີ 3 ແມ່ນໃຜຕອບວ່າ ເວລາຢູ່ເຮືອນຊ່ວຍພໍ່ແມ່ອະນາໄມ? ຕໍ່ໄປຂໍ້ທີ 4 ເຮົາຄວນເຮັດອະນາໄມຫຍັງແດ່ ເພື່ອປາສະຈາກໂລກໄພຕ່າງໆ? ສຳລັບຄຳຖາມສີ່ຂໍ້ນີ້ແມ່ນໃຫ້ພວກຫຼານໄປຄົ້ນຄວ້າເບິ່ງເນື້ອໃນບົດຮຽນ ແລ້ວມາຕອບສາວຄູເດີ. ສຳລັບເນື້ອໃນບົດຮຽນຂອງເຮົາ ຫຼືວ່າສຳລັບບົດຮຽນຂອງເຮົາເນາະ ກໍແມ່ນຈົບພຽງເທົ່ານີ້. ຖ້າພວກຫຼານອ່ານບໍ່ໄດ້ ແມ່ນໃຫ້ພວກຫຼານໄປອ່ານຊ້ຳໆ ຫຼືວ່າເປີດຄລິບສາວຄູເບິ່ງຊ້ຳໆກັນປະມານສອງສາມເທື່ອເດີ ຈົນກວ່າພວກຫຼານຈະອ່ານໄດ້ເນາະ. ສຳລັບບົດຮຽນເຮົາກໍຈົບພຽງເທົ່ານີ້. ສຸດທ້າຍນີ້ສາວຄູຂໍຝາກໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພຕ່າງໆ ແລະ ຢ່າລືມຊ່ວຍວຽກພໍ່ແມ່ເດີ ເວລາຢູ່ບ້ານເດີ ແລະ ເຮັດວຽກບ້ານທີ່ສາວຄູມອບໝາຍໃຫ້. ສຸດທ້າຍນີ້ສາວຄູກໍຂໍຈົບ. ຂອບໃຈ.